2025 ນີ້ ຢູ່ທີ່ທາງເມືອງນອງ ແຂວງສະຫວັນນະເຂດ, ຫ້ອງການຄະນະກຳມະການການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນໄດ້ແຕກທີ່ຕົກຄ້າງໃນ ສປປ ລາວ, ຫ້ອງການ ຄສກລ ແລະ ອຳນາດການປົກຄອງຂອງແຂວງສະຫວັນນະເຂດ ໄດ້ມີການຈັດພິທີທຳລາຍລະເບີດບໍ່ທັນໄດ້ແຕກ ໂບ້ມໃຫຍ່ຂະໜາດນ້ຳໜັກ 500 ປອນ ປະມານ 226.7 ກິໂລກຣາມ ທີ່ຖືກຄົ້ນພົບຢູ່ໃນເຂດຊົນນະບົດຂອງແຂວງສະຫວັນນະເຂດ. ນອກຈາກນີ້ ຢ່າງສຳເລັດຜົນ ແລະ ປອດໄພ, ລະເບີດດັ່ງກ່າວແມ່ນຖືກຄົ້ນພົບໂດຍປະຊາຊົນທ້ອງຖິ່ນ, ນັ້ນກໍຄືທາງທ້າວ ວິໄລມົນ, ປັດຈຸບັນແມ່ນຢູ່ບ້ານແດນວິໄລ ເມືອງນອງ ແຂວງສະຫວັນນະເຂດ ແລະ ໄດ້ມີການແຈ້ງອຳນາດການປົກຄອງທ້ອງຖິ່ນທັນທີໃນວັນທີ 5 ທັນວາ ປີ 2025 ຊຶ່ງຈຸດທີ່ພົບເຫັນແມ່ນຕັ້ງຢູ່ກັບຊາຍແດນລາວ-ຫວຽດນາມ. ອົງການ ຮາໂຣທັສ ຊຶ່ງເປັນອົງການປະຕິບັດປະຈຳການຢູ່ແຂວງສະຫວັນນະເຂດ ໄດ້ມີການດຳເນີນການກວດສອບທັນທີ. ຫຼັງຈາກໄດ້ຮັບການແຈ້ງການ ແລະ ມີການລາຍງານການພົບເຫັນລະເບີດບໍ່ທັນໄດ້ແຕກດັ່ງກ່າວ, ພ້ອມທັງມີການຢັ້ງຢືນປະເພດຂອງລະເບີດວ່າເປັນປະເພດໂບ້ມໃຫຍ່ປະເພດ MK82 ນ້ຳໜັກ 500 ປອນ, ຫົວຟິວ M904 ເປັນຫົວຟິວກະທົບແຕກ ແລະ ເຂັມສັກແມ່ນຫັກອອກແລ້ວ. ຟິວກົ້ນ MK344 ເປັນຟິວໄຟຟ້າ, ແຕ່ປັດຈຸບັນໄຟຟ້າແມ່ນໝົດແລ້ວ. ໂບ້ມດັ່ງກ່າວແມ່ນມີຄວາມປອດໄພໃນການເຄື່ອນຍ້າຍ ແລະ ອົງການໄດ້ມີການເລັ່ງສືບຕໍ່ໃຫ້ອຳນາດການປົກຄອງຂອງແຂວງ ແລະ ສູນກາງ ໃນວັນທີ 8 ທັນວາ ປີ 2025 ເພື່ອພິຈາລະນາດຳເນີນການວາງແຜນການທຳລາຍໂດຍດ່ວນ. ໃນການທຳລາຍໂບ້ມໃຫຍ່ໃນຄັ້ງນີ້, ທັງທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການ ຄສກລ ໄດ້ມີການໄປກວດກາເຖິງສະຖານທີ່ໃນວັນທີ 28 ທັນວາ ປີ 2025 ເພື່ອລົງກວດກາຂັ້ນຕອນສຸດທ້າຍໃນການກະກຽມການທຳລາຍລະເບີດ ແລະ ມີການຊີ້ນຳຢ້ຽມຢາມຢ່າງລະອຽດໃຫ້ກັບທີມງານວິຊາການຂັ້ນສູງຂອງໜ່ວຍງານເກັບກູ້ລະເບີດບໍ່ທັນໄດ້ແຕກຂອງຫ້ອງການ ຄສກລ ແລະ ອົງການ ຮາໂຣທັສ ພ້ອມທັງອຳນວຍຄວາມສະດວກໃນອຳນາດການປົກຄອງທ້ອງຖິ່ນ. ນອກຈາກນີ້, ທັງທ່ານຫົວໜ້າຫ້ອງການ ຄສກລ ຍັງໄດ້ມີການດຳເນີນການທຳລາຍລະເບີດບໍ່ທັນໄດ້ແຕກ 500 ປອນດັ່ງກ່າວດ້ວຍຕົນເອງ, ໂດຍຜ່ານລະບົບການກົນໄກຄວບຄຸມທາງໄກ. ການທຳລາຍລະເບີດໂບ້ມໃຫຍ່ໃນຄັ້ງນີ້ແມ່ນຜົນສຳເລັດຕາມແຜນທີ່ວາງໄວ້ ແລະ ໄດ້ຊ່ວຍລົບລ້າງໄພຂົ່ມຂູ່ຢ່າງມີປະສິດທິຜົນ, ເຮັດໃຫ້ພື້ນທີ່ດັ່ງກ່າວມີຄວາມປອດໄພສຳລັບການນຳໃຊ້ການກະສິກຳ ແລະ ພັດທະນາໂຄງລ່າງພື້ນຖານຂອງຊຸມຊົນ. ເຈົ້າໜ້າທີ່ທ້ອງຖິ່ນ ກໍຄືອຳນາດການປົກຄອງຂອງແຂວງສະຫວັນນະເຂດ ຍັງໄດ້ກ່າວຕື່ມອີກວ່າ ການທຳລາຍຢ່າງວ່ອງໄວຂອງປະຊາຊົນບ້ານແດນວິໄລ ແລະ ການປະສານງານທີ່ວ່ອງໄວລະຫວ່າງທ້ອງຖິ່ນ ແລະ ສູນກາງ ກໍຄືອຳນາດການປົກຄອງຂອງບ້ານ, ຫ້ອງການ, ອົງການເກັບກູ້ລະເບີດບໍ່ທັນໄດ້ແຕກ, ອົງການ ຮາໂຣທັສ ແມ່ນມີຄວາມສຳຄັນຢ່າງຍິ່ງໃນການປ້ອງກັນບໍ່ໃຫ້ອຸບັດຕິເຫດຈາກລະເບີດບໍ່ທັນໄດ້ແຕກອາດຈະເກີດຂຶ້ນ. ທຸກໆການດຳເນີນງານການເກັບກູ້ທີ່ມີປະສົບການ ມີຜົນປະສົບຄວາມສຳເລັດ, ໂດຍສະເພາະການເກັບກູ້ລະເບີດຂະໜາດໃຫຍ່ເຊັ່ນນີ້ ແມ່ນເປັນບາດກ້າວທີ່ສຳຄັນໃນການກ້າວເຂົ້າສູ່ໃນການບັນລຸເປົ້າໝາຍແຫ່ງຊາດໃນການເກັບກູ້ລະເບີດບໍ່ທັນໄດ້ແຕກ ແລະ ປົດປ່ອຍທີ່ດິນໃນການຖືກນຳໃຊ້ຢ່າງມີປະສິດທິພາບ, ຊຶ່ງຈະປະກອບສ່ວນໃນການປັບປຸງຊີວິດການເປັນຢູ່ຂອງປະຊາຊົນເຮົາ ແລະ ຍັງເປັນການສະແດງຄວາມຂອບໃຈຢ່າງເລິກເຊິ່ງຕໍ່ຫ້ອງການ ຄສກລ ແລະ ອົງການ ຮາໂຣທັສ ສຳລັບການຮ່ວມມືຢ່າງສະໜິດສະໜົມ, ສະໝ່ຳສະເໝີ ແລະ ມີຄວາມເປັນມືອາຊີບໃນການສຳຫຼວດເກັບກູ້ລະເບີດບໍ່ທັນໄດ້ແຕກໃນແຂວງສະຫວັນນະເຂດໃນໄລຍະທີ່ຜ່ານມາ. ຕ້ອງຂໍຂອບໃຈພາບຂ່າວຈາກທາງຫ້ອງການ. ໃນວັນທີ 24 ທັນວາ ປີ 2025 ທີມງານໂຄງການຄວາມປອດໄພທາງຫຼວງ ຂະແໜງຂົນສົ່ງ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ ນຳໂດຍທັງທ່ານ ຄຳເພົ້າ ອິນແກ້ວມະນີ ຫົວໜ້າຫ້ອງການຂະແໜງຂົນສົ່ງ ພ້ອມດ້ວຍເຈົ້າໜ້າທີ່ຈະລາຈອນ ໄດ້ມີການລົງໂຄສະນາປູກຈິດສຳນຶກກ່ຽວກັບຄວາມປອດໄພທາງຫຼວງ ຢູ່ທີ່ທາງໂຮງຮຽນ ມສ ເມືອງຫຼາ. ເຂົ້າຮ່ວມມີທັງທ່ານນາງ ລີຈັນ ພົມມະວົງ ອຳນວຍການໂຮງຮຽນ ມສ ເມືອງຫຼາ, ມີຫ້ອງການທີ່ກ່ຽວຂ້ອງຂອງເມືອງ, ອົງການປົກຄອງຂອງບ້ານ, ຄູອາຈານ ແລະ ນ້ອງນັກຮຽນ ມ.4 ຫາ ມ.7 ເຂົ້າຮ່ວມ. ການລົງເຜີຍແຜ່ໃນຄັ້ງນີ້ໄດ້ມີການນຳສະເໜີກ່ຽວຄວາມຮູ້ກ່ຽວກັບສະພາບ, ລາຍງານສາເຫດທີ່ພາໃຫ້ເກີດອຸບັດຕິເຫດຕາມທ້ອງຖະໜົນ, ຄຸນສົມບັດ ແລະ ມາລະຍາດຂອງການຂັບຂີ່, ບັນດາປ້າຍຈະລາຈອນ ແລະ ເຄື່ອງສັນຍານການຕາມເສັ້ນທາງຕ່າງໆ ແລະ ມີການເຜີຍແຜ່ດຳລັດວ່າດ້ວຍກົດຈະລາຈອນທາງບົກ ສະບັບເລກທີ 615/ລບ ລົງວັນທີ 9 ທັນວາ 2020. ແຂວງອຸດົມໄຊເປັນແຂວງໜຶ່ງທີ່ຕັ້ງຢູ່ຈຸດໃຈກາງຂອງບັນດາແຂວງທາງພາກເໜືອ, ເຮັດໃຫ້ມີການຂົນສົ່ງສິນຄ້າຜ່ານແຂວງອຸດົມໄຊ ແລະ ມີພາຫະນະເພີ່ມຂຶ້ນຈຳນວນຫຼາຍ, ເຮັດໃຫ້ການສັນຈອນແອອັດ, ບໍ່ຮັບປະກັນຄວາມປອດໄພ, ເສັ້ນທາງແຕ່ລະເສັ້ນມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ. ສາເຫດຕົ້ນຕໍຂອງການເກີດອຸບັດຕິເຫດຍ້ອນສະພາບເສັ້ນທາງ, ທາງແຄບ, ທາງໂຄ້ງ, ທາງຂຶ້ນຄ້ອຍ, ທາງລົງຄ້ອຍ ແລະ ຍ້ອນຜູ້ຂັບຂີ່ບໍ່ປະຕິບັດຕາມລະບຽບການສັນຈອນ, ເຊັ່ນ ການເມົາແລ້ວຂັບຂີ່, ແລ່ນລົດໄວເກີນກຳນົດ, ບໍ່ປ່ອຍສິດ, ໄປບໍ່ຖືກຊ່ອງທາງຂອງຕົນ, ການຍ່າງຢູ່ແຄມທາງບໍ່ຖືກເບື້ອງ ແລະ ອື່ນໆ. ແຕ່ເດືອນມັງກອນຫາເດືອນຕຸລາປີ 2025 ມີອຸບັດຕິເຫດທີ່ເກີດຂຶ້ນໃນແຂວງອຸດົມໄຊທັງໝົດ 200 ລາຍ, ໃນນີ້ມີຢູ່ພາຍໃນຕົວເມືອງ 128 ລາຍ, ພາຫະນະເປ່ເພ 367 ຄັນ, ຄົນໄດ້ຮັບອາການບາດເຈັບທັງໝົດ 392 ຄົນ, ເປັນຍິງ 66 ຄົນ, ເສຍຊີວິດຈຳນວນ 40 ຄົນ, ເປັນຍິງ 9 ຄົນ. ມູນລະຄ່າຄວາມເສຍຫາຍເບື້ອງຕົ້ນຢູ່ທີ່ 2,982 ລ້ານກວ່າກີບ. ການເກີດອຸບັດຕິເຫດ 80% ແມ່ນເກີດມາຈາກການດື່ມສິ່ງມຶນເມົາ, ເມົາແລ້ວຂັບ, ສ່ວນຫຼາຍແມ່ນໄວລຸ້ນອາຍຸລະຫວ່າງ 15 ຫາ 18 ປີ. ໃນການລົງເຜີຍແຜ່ຍັງໄດ້ມີການຈັດກິດຈະກຳຖາມຕອບຄວາມຮູ້ກ່ຽວກັບການຂັບຂີ່ປອດໄພຕາມຖະໜົນຫຼວງ, ຮັບເອົາຂອງຂວັນຂອງລາງວັນຕື່ມອີກດ້ວຍ. ໃນວັນດຽວກັນກໍຍັງມີການສືບຕໍ່ລົງປູກຈິດສຳນຶກກ່ຽວກັບຄວາມປອດໄພທາງຫຼວງໃຫ້ກັບໂຮງຮຽນ ມສ ອາໂນ ໂດຍເຂົ້າຮ່ວມຂອງທັງທ່ານ ບຸນມີ ມະນີສອນ ອຳນວຍການໂຮງຮຽນ ມສ ອາໂນ, ມີນັກຮຽນຕັ້ງແຕ່ ມ.1 ຮອດ ມ.4 ແລະ ພໍ່ແມ່ປະຊາຊົນກຸ່ມບ້ານອາໂນ ເປັນເຂດພູສູງຊັນ ຫ່າງໄກສອກຫຼີກ, ຫ່າງຈາກເທດສະບານເມືອງຫຼາປະມານ 25 ກິໂລແມັດ. ປະຊາຊົນ ແລະ ນັກຮຽນຢູ່ເຂດນີ້ຈຶ່ງມີຄວາມຈຳເປັນຕ້ອງຮັບຮູ້ກ່ຽວກັບກົດຈະລາຈອນທາງບົກຢ່າງທົ່ວເຖິງ. ຕ້ອງຂໍຂອບໃຈພາບຂ່າວຈາກທາງຄຳພັນ. ໃນຂົວມິດຕະພາບລາວໄທແຫ່ງທີ 5 ກໍຄືທາງແຂວງບໍລິຄຳໄຊຫາບຶງການ ໄດ້ມີການເປີດຂຶ້ນຢ່າງເປັນທາງການໃນວັນທີ 25 ທັນວາ 2025 ຢູ່ທີ່ເມືອງປາກຊັນ ແຂວງບໍລິຄຳໄຊ ໂດຍການເປັນປະທານຮ່ວມລະຫວ່າງ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດ ພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ, ໂດຍມີການເຂົ້າຮ່ວມຂອງທ່ານນາຍົກລັດຖະມົນຕີ, ລັດຖະມົນຕີ, ຫົວໜ້າກົມ ແລະ ບັນດາແຂກທີ່ກ່ຽວຂ້ອງຕ່າງໆຂອງທັງສອງຝ່າຍ ເຂົ້າຮ່ວມຫຼາຍກວ່າ 500 ກວ່າທ່ານ. ໃນພິທີອັນມີຄວາມໝາຍຄວາມສຳຄັນດັ່ງກ່າວນີ້, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ພະນະທ່ານ ອະນຸທິນ ຊາວວິລະກຸນ ນາຍົກລັດຖະມົນຕີລາຊະອານາຈັກໄທ ກໍໄດ້ຂຶ້ນກ່າວລາຍງານເຖິງຜົນສຳເລັດຂອງໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ແຂວງບໍລິຄຳໄຊຫາບຶງການ, ໂດຍໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ ແລະ ຄວາມສຳຄັນຂອງໂຄງການກໍ່ສ້າງດັ່ງກ່າວ, ເຊິ່ງເປັນໂຄງການຮ່ວມມືລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງລາຊະອານາຈັກໄທ ທີ່ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງລັດຖະບານທັງສອງປະເທດ ກໍຄືປະຊາຊົນສອງຊາດລາວ ແລະ ໄທ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ ເພື່ອເຊື່ອມໂຍງເຊື່ອມຈອດ ສປປ ລາວ ເຂົ້າກັບພາກພື້ນ ຕາມແລວເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ, ການທ່ອງທ່ຽວລະຫວ່າງສອງປະເທດ ມີຄວາມສະດວກ ແລະ ວ່ອງໄວຍິ່ງໆຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ ແລະ ໄທນັ້ນເອງ. ຜົນສຳເລັດຂອງການກໍ່ສ້າງຂົວມິດຕະພາບແຫ່ງນີ້ ບໍ່ພຽງແຕ່ຊ່ວຍສົ່ງເສີມການພັດທະນາເສດຖະກິດສັງຄົມໃນລະດັບທ້ອງຖິ່ນ ແລະ ພາກພື້ນເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ພົ້ນເດັ່ນຂອງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຖານບ້ານໃກ້ເຮືອນຄຽງທີ່ດີລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ ທີ່ມີມາຕັ້ງແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ພັດທະນາແບບຍືນຍົງລະຫວ່າງສອງປະເທດ. ນອກຈາກນີ້, ຜົນສຳເລັດດັ່ງກ່າວຍັງມີຄວາມສຳຄັນໃນໂອກາດສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດໃນເດືອນທັນວາ 2025 ນີ້ອີກດ້ວຍ. ນອກຈາກນີ້ແລ້ວເນາະທ່ານຜູ້ຊົມ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ພະບາດສົມເດັດ ພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ກໍໄດ້ໃຫ້ກຽດຂຶ້ນກົດປຸ່ມເປີດແຜ່ນປ້າຍທີ່ລະນຶກ ແລະ ປ້າຍກຳມະສິດຂົວມິດຕະພາບລາວໄທແຫ່ງທີ 5. ພ້ອມນັ້ນກໍໄດ້ຢ້ຽມຊົມການວາງສະແດງຮູບພາບ ແລະ ວິດີໂອທີ່ກ່ຽວກັບໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ແລະ ກໍໄດ້ຖ່າຍຮູບຮ່ວມກັນເພື່ອເປັນທີ່ລະນຶກໃຫ້ກັບສອງຝ່າຍນັ້ນເອງ. ສຳລັບໂຄງການຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໄດ້ເລີ່ມດຳເນີນສຶກສາຄວາມເປັນໄປໄດ້ ແລະ ການອອກແບບລາຍລະອຽດຂອງຂົວໃນໄລຍະປີ 2012 ເຖິງປີ 2014 ແລະ ກໍໄດ້ມີການລົງນາມຂໍ້ຕົກລົງວ່າດ້ວຍການກໍ່ສ້າງລະຫວ່າງກະຊວງໂຍທາທິການ ແລະ ຂົນສົ່ງຂອງລາວ ແລະ ກະຊວງຄົມມະນາຄົມຂອງໄທ ໃນວັນທີ 14 ມິຖຸນາ ປີ 2019. ໄດ້ເລີ່ມກໍ່ສ້າງຢູ່ທີ່ຝັ່ງໄທແຕ່ວັນທີ 30 ມິຖຸນາຂອງປີ 2020 ແລະ ຢູ່ຝັ່ງລາວແມ່ນເລີ່ມໃນວັນທີ 4 ມັງກອນ ປີ 2021 ແລ້ວກໍໄດ້ມີພິທີເທເບຕົງເຊື່ອມຕໍ່ຂົວ ແລະ ລົງນາມຂໍ້ຕົກລົງວ່າດ້ວຍກຳມະສິດການນຳໃຊ້, ການບໍລິຫານ, ການບູລະນະຮັກສາສ້ອມແປງ ແລະ ດັ່ງນັ້ນໃນວັນທີ 6 ມິຖຸນາ 2025 ຜ່ານມາ, ຂົວມິດຕະພາບລາວໄທແຫ່ງທີ 5 ຖືວ່າເປັນຈຸດເຊື່ອມຕໍ່ລະຫວ່າງເມືອງປາກຊັນ ແຂວງບໍລິຄຳໄຊຂອງ ສປປ ລາວ ກັບອຳເພີບຶງການ ຈັງຫວັດບຶງການຂອງລາຊະອານາຈັກໄທ ທີ່ເຊື່ອມຕໍ່ໂດຍກົງກັບທາງຫຼວງເລກທີ 13 ຫຼື R13 ຂອງລາວ ໄປທາງຫຼວງເລກທີ 244 ຂອງໄທ. ສຳລັບຂົວດັ່ງກ່າວນັ້ນແມ່ນມີຄວາມຍາວຢູ່ທີ່ 1,350 ແມັດ ແລະ ກໍໄດ້ມີການຕິດຕັ້ງອຸປະກອນຕິດຕາມສະພາບການປ່ຽນແປງຂອງໂຄງສ້າງຂົວອີກດ້ວຍ ເພື່ອຄວາມປອດໄພນັ້ນເອງນະຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນການເປີດນຳໃຊ້ຢ່າງເປັນທາງການກັນແລ້ວ ສຳລັບຂົວມິດຕະພາບລາວໄທແຫ່ງທີ 5. 24 ທັນວາທີ່ຜ່ານມານີ້, ທ່ານ ວັນໄຊ ຟອງສະຫວັນ ກຳມະການສູນກາງພັກ, ເລຂາພັກແຂວງຄຳມ່ວນ ແລະ ທ່ານ ມາໄລທອງ ກຸມມະສິດ ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຊຸກຍູ້ການພັດທະນາເສດຖະກິດສັງຄົມ ໂດຍລົງຢ້ຽມຢາມ ແລະ ເຮັດວຽກຢູ່ເຂື່ອນໄຟຟ້ານ້ຳເທີນ 2 ແລະ ໂຄງການພັດທະນາຢູ່ແຂວງຄຳມ່ວນ. ໃນໂອກາດນີ້, ທ່ານປະລິນຍາເອກ ດູສິດ ພົມພະຈັນ ຂໍອະໄພທ່ານຜູ້ຊົມ. ໃນໂອກາດນີ້, ທ່ານປະລິນຍາເອກ ດູສິດ ພົມພະຈັນ ອຳນວຍການຝ່າຍປະຕິບັດການເຄື່ອນໄຫວນ້ຳເທີນ 2 ໄດ້ລາຍງານສະພາບກ່ຽວກັບໂຄງການ, ເຊິ່ງໄດ້ເລີ່ມຜະລິດ ແລະ ສະໜອງໄຟຟ້ານັບຕັ້ງແຕ່ປີ 2010 ເປັນຕົ້ນມາ. ເຂື່ອນໄຫວໄຟຟ້ານ້ຳເທີນ 2 ມີອ່າງເກັບນ້ຳບໍລິມາດ 3,900 ລ້ານ M3, ເຮືອນຈັກມີກຳລັງຕິດຕັ້ງລວມ 1,080, ມີສາຍສົ່ງແຮງດັນ 115 ກິໂລໂວນ ຫາເມືອງທ່າແຂກເພື່ອຈຳໜ່າຍພາຍໃນ ແລະ ສາຍສົ່ງ 500 ກິໂລໂວນ ຜ່ານແຂວງສະຫວັນນະເຂດ ເພື່ອສົ່ງອອກໄປໄທ, ສາມາດຜະລິດ ແລະ ຈຳໜ່າຍໄຟຟ້າໄດ້ທັງໝົດ 597,944 ກິກະວັດໂມງ. ແຜນຕໍ່ໜ້າ, ເຂື່ອນຈະສືບຕໍ່ຮັບປະກັນການຜະລິດ ແລະ ສະໜອງໄຟຟ້າໃຫ້ແກ່ສັງຄົມ, ພ້ອມທັງປະຕິບັດພັນທະຕາມສັນຍາສຳປະທານຢ່າງເຄັ່ງຄັດ. ໃນຕອນທ້າຍ, ການນຳທັງສອງທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຜູ້ບໍລິຫານ ແລະ ພະນັກງານຂອງເຂື່ອນ ແລະ ໃຫ້ເອົາໃຈໃສ່ປະຕິບັດໜ້າທີ່ຢ່າງມີຄວາມຮັບຜິດຊອບສູງ. ຈາກນັ້ນ, ຄະນະໄດ້ຢ້ຽມຊົມສັນເຂື່ອນຂອງໂຄງການຢູ່ເມືອງນາກາຍ, ອ່າງໂຕ່ງນ້ຳເທີນ 2 ແລະ ໂຄງການຊົນລະປະທານບ້ານທ່າໂທດ ພາກຂະຫຍາຍ ແລະ ໂຄງການຊົນລະປະທານກາລັກນ້ຳ ຢູ່ບ້ານຜາທຸງ ເມືອງຍົມມະລາດອີກດ້ວຍ. ຂໍຂອບໃຈພາບ ແລະ ກໍຂ່າວຈາກປະສົງໄຊ ໂຄດໂຍທາ. ເຈົ້າ, ບັນດາທ່ານທີ່ເຄົາລົບ, ພ້ອມດຽວກັນນັ້ນ ຕິດຕາມເບິ່ງອີກໜຶ່ງວຽກງານຂອງກະຊວງວັດທະນະທຳ ແລະ ທ່ອງທ່ຽວ ໄດ້ມີການເຊື່ອມຊຶມເອກະສານກອງປະຊຸມໃຫຍ່ສະໄໝທີ 6 ຂອງອົງຄະນະພັກກະຊວງ. ຕິດຕາມເບິ່ງພ້ອມກັນ. ວຽກງານດັ່ງກ່າວນີ້ໄດ້ໄຂຂຶ້ນໃນວັນທີ 25 ທັນວາ 2025 ຢູ່ທີ່ຫໍວັດທະນະທຳແຫ່ງຊາດ. ກະຊວງໄດ້ມີການຈັດກອງປະຊຸມເຜີຍແຜ່ຜົນສຳເລັດ ແລະ ເຊື່ອມຊຶມເອກະສານຂອງກອງປະຊຸມສະໄໝເທື່ອທີ 6 ຂອງອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ໂດຍການເປັນປະທານຂອງທ່ານ ສະຫາຍນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີທັງທ່ານສະຫາຍ ວັນສີ ກົວມົວ ກຳມະການສຳຮອງສູນກາງພັກ, ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາທ່ານສະຫາຍຄະນະປະຈຳພັກ, ເລຂາໜ່ວຍພັກ, ຫົວໜ້າກົມ, ສະຖາບັນ, ກອງວິຊາການ ແລະ ກໍພະນັກງານຫຼັກແຫຼ່ງເຂົ້າຮ່ວມດ້ວຍກັນ. ກອງປະຊຸມໄດ້ຮັບຟັງການເຜີຍແຜ່ຜົນສຳເລັດ ແລະ ການເຊື່ອມຊຶມເອກະສານຂອງກອງປະຊຸມໃຫຍ່ສະໄໝທີ 6 ຂອງກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ທັງເປັນການສະຫຼຸບຜົນງານ 5 ປີແຫ່ງການເຄື່ອນໄຫວນຳພາຊີ້ນຳ ແລະ ຈັດຕັ້ງປະຕິບັດວຽກງານໃນຕະຫຼອດໄລຍະທີ່ 5 ປີຜ່ານມາ ແລະ ທິດທາງແຜນການ 2026 ເຖິງປີ 2030. ມະຕິວ່າດ້ວຍການແບ່ງຄວາມຮັບຜິດຊອບໃຫ້ແກ່ບັນດາທ່ານສະຫາຍກຳມະການຄະນະພັກກະຊວງ, ດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ສະບັບເລກທີ 700/ນຍ ລົງໃນວັນທີ 7 ເດືອນ 11 ປີ 2025 ແລະ ເອກະສານອື່ນທີ່ສຳຄັນອີກດ້ວຍ. ໃນຕອນທ້າຍພິທີ, ທ່ານນາງ ສວນສະຫວັນ ວິຍະເກດ ກໍໄດ້ເນັ້ນໜັກໃຫ້ທາງອົງຄະນະພັກ ກໍຄືຄະນະບໍລິຫານງານພັກ, ຄະນະໜ່ວຍພັກ, ບັນດາກົມກອງ ຈົ່ງພ້ອມກັນເອົາເນື້ອໃນຈິດໃຈຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄປຄົ້ນຄວ້າເຊື່ອມຊຶມໃຫ້ແກ່ພະນັກງານສະມາຊິກພັກຢູ່ໃນຄວາມຮັບຜິດຊອບຂອງຕົນໃຫ້ເລິກເຊິ່ງທົ່ວເຖິງ ແລະ ສາມາດຈັດຕັ້ງຜັນຂະຫຍາຍເຂົ້າໃນໜ້າທີ່ວຽກງານທີ່ຕົນເອງຮັບຜິດຊອບ. ສະບາຍດີ, ມາພົບກັບຂ້າພະເຈົ້າ ພິລາວັນ ສີມານົນ ກັບລາຍການ Inside EDL Jane ເຊິ່ງວ່າມື້ນີ້ເອງ ຂ້າພະເຈົ້າກໍໄດ້ມາຢືນຢູ່ທີ່ເຂື່ອນໄຟຟ້ານ້ຳງື່ມ 1 ແລະ ຈະມີກິດຈະກຳໃດມານຳສະເໜີທ່ານນັ້ນ, ເຊີນທ່ານຕິດຕາມຮັບຊົມໄດ້. ບໍລິສັດຜະລິດໄຟຟ້າລາວມະຫາຊົນ EDL Jane ຈັດກິດຈະກຳສື່ສານກັບມວນຊົນລາວ ພ້ອມລົງຢ້ຽມຢາມເຂື່ອນໄຟຟ້ານ້ຳງື່ມ 1. ໃນວັນທີ 12 ທັນວາ 2025, ບໍລິສັດຜະລິດໄຟຟ້າລາວມະຫາຊົນ ໄດ້ຈັດກິດຈະກຳພົບປະກັບບັນດາສື່ມວນຊົນລາວ ທີ່ເຂື່ອນໄຟຟ້ານ້ຳງື່ມ 1 ແຂວງວຽງຈັນ, ໂດຍມີທ່ານ ດາວວຽງ ສຸນັນທະລາດ ຮອງຜູ້ອຳນວຍການໃຫຍ່ EDL Gen, ທ່ານ ແລວເງິນ ຈັນທະບູລີ ຜູ້ອຳນວຍການເຂື່ອນໄຟຟ້ານ້ຳງື່ມ 1 ເຂົ້າຮ່ວມຕ້ອນຮັບ ແລະ ພົບປະສື່ມວນຊົນໃນໂອກາດດັ່ງກ່າວ. ຈຸດປະສົງຫຼັກຂອງກິດຈະກຳແມ່ນເພື່ອສົ່ງເສີມສື່ມວນຊົນລາວໃຫ້ມີຄວາມເຂົ້າໃຈຂຶ້ນຕື່ມກ່ຽວກັບການດຳເນີນງານ ແລະ ຄວາມຮັບຜິດຊອບຂອງ EDL Gen. ພາຍໃນກິດຈະກຳ, EDL Gen ໄດ້ຈັດຕັ້ງການນຳສະເໜີເພື່ອອະທິບາຍກ່ຽວກັບໂຄງການ, ພ້ອມທັງເປີດໂອກາດໃຫ້ສື່ມວນຊົນໄດ້ຈັດຕັ້ງນຳສະເໜີເພື່ອອະທິບາຍກ່ຽວກັບໂຄງການຂອງເຂື່ອນໄຟຟ້ານ້ຳງື່ມ 1 ພ້ອມທັງເປີດໂອກາດໃຫ້ສື່ມວນຊົນໄດ້ສອບຖາມຂໍ້ມູນຕ່າງໆຢ່າງເປີດເຜີຍ. ກິດຈະກຳທີ່ສຳຄັນແມ່ນການພາສື່ມວນຊົນລົງຢ້ຽມຢາມເຂື່ອນໄຟຟ້ານ້ຳງື່ມ 1 ເຊິ່ງເປັນເຂື່ອນໄຟຟ້າແຫຼ່ງສຳຄັນຂອງ EDL Gen. ໃນການຢ້ຽມຢາມຄັ້ງນີ້ ໄດ້ມີການນຳສະເໜີວິດີໂອໂປຣໄຟລ໌ຂອງ EDL Gen ເພື່ອໃຫ້ສື່ມວນຊົນໄດ້ຮັບຮູ້ຂໍ້ມູນໂດຍຫຍໍ້. ນອກນັ້ນ, ຈຸດປະສົງການຈັດກິດຈະກຳນີ້ກໍແມ່ນເພື່ອໃຫ້ສື່ມວນຊົນເຂົ້າໃຈກ່ຽວກັບຂະບວນການຜະລິດພະລັງງານໄຟຟ້າ, ແຜນພັດທະນາຂອງບໍລິສັດ, ການຄຸ້ມຄອງສິ່ງແວດລ້ອມທີ່ຍືນຍົງ ແລະ ວຽກງານການປະກອບສ່ວນຕໍ່ສັງຄົມທີ່ EDL Gen ໄດ້ປະຕິບັດຜ່ານມາ ແລະ ໃນຕໍ່ໜ້າ. EDL Gen ໄດ້ຢືນຢັນເຖິງການດຳເນີນງານຂອງບໍລິສັດທີ່ສອດຄ່ອງກັບນະໂຍບາຍພັດທະນາສີຂຽວ ແລະ ຍືນຍົງຂອງລັດຖະບານ. ບໍລິສັດຜະລິດໄຟຟ້າລາວມະຫາຊົນ ຫວັງວ່າການພົບປະສື່ມວນຊົນ ແລະ ການລົງຢ້ຽມຢາມໃນຄັ້ງນີ້ ຈະຊ່ວຍໃຫ້ສື່ມວນຊົນສາມາດຮັບຮູ້ ແລະ ນຳສະເໜີຂໍ້ມູນຂ່າວສານທີ່ຄົບຖ້ວນກ່ຽວກັບບົດບາດຂອງບໍລິສັດ ໃນການປະກອບສ່ວນເຂົ້າໃນວຽກງານພະລັງງານຂອງ ສປປ ລາວ. ເຈົ້າ ແລະ ນັ້ນກໍແມ່ນກິດຈະກຳທີ່ເຮົາໄດ້ນຳສະເໜີທ່ານໄປໃນມື້ນີ້. ຄັ້ງຕໍ່ໄປຈະມີກິດຈະກຳໃດມານຳສະເໜີທ່ານນັ້ນ, ເຊີນທ່ານຕິດຕາມຮັບຊົມ Inside EDL Gen ໄດ້ໃໝ່. ບໍລິສັດຜະລິດໄຟຟ້າລາວມະຫາຊົນ, ທາງເລືອກທີ່ຍືນຍົງ. 8 ປີທີ 3 ທ່ານຜູ້ຊົມ. ສຳລັບຄະນະປະຕິບັດທຳໄດ້ເຄື່ອນໄຫວເດີນທາງເລີ່ມຕັ້ງແຕ່ວັນທີ 20 ພະຈິກ ຫາວັນທີ 26 ທັນວາ 2025 ເຊິ່ງນຳໂດຍພະອາຈານແສງສະຫວ່າງ ປັນຍາສາໂລ ຮອງປະທານ ອພສ ແຂວງຄຳມ່ວນ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານແຂວງຄຳມ່ວນ, ເຊິ່ງເລີ່ມຈາກວັດກະຕືບບ້ານນາ ເມືອງຄູນຄຳ ເຂົ້າສູ່ຖ້ຳກອງລໍ ນາຕານ ເມືອງນາກາຍ ເມືອງຍົມມະລາດ, ສູ່ຫຼັງຄັງ ເມືອງບົວລະພາ ເມືອງໄຊບົວທອງ, ສູ່ປ່າໜາມ ເມືອງມະຫາໄຊ ເຂົ້າສູ່ເມືອງທ່າແຂກ ວັດພະທາດສີໂຄດຕະບອງ, ເຊິ່ງໄດ້ໃຫ້ການຕ້ອນຮັບໂດຍພະອາຈານແກ້ວອຸດອນ ດາລາວົງ ຄະນະປະຈຳ ອພສ ແຂວງຄຳມ່ວນ, ເຈົ້າອະທິການວັດພະທາດສີໂຄດຕະບອງ, ພະອາຈານປາລີນາ ແກ້ວບຸນມີ ປະທານ ອພສ ເມືອງທ່າແຂກ ພ້ອມກັບເຖົ້າແກ່ແນວໂຮມອອກຕົນຍາດໂຍມຊາວເມືອງທ່າແຂກ. ພາກເຊົ້າໄດ້ມີພິທີຕັກບາດຖວາຍສັງຄະທານ ແລະ ຄະນະໂຄງການປະຕິບັດທຳເຄື່ອນທີ່ ໄດ້ເດີນທາງມຸ່ງໜ້າສູ່ເມືອງໜອງບົກ ເຂົ້າສູ່ເສັ້ນໄຊທີ່ວັດປ່າໂຊກຄຳແສນ ເມືອງໜອງບົກ ໃນວັນທີ 26 ທັນວາ 2025 ນີ້ເອງ ທ່ານຜູ້ຊົມ. ຈຸດປະສົງໃນການເດີນທຸດົງໃນຄັ້ງນີ້ແມ່ນເພື່ອຮັກສາຮີດຄອງປະເພນີໃຫ້ເປັນໄປຕາມຮີດ 12 ຄອງ 14 ເດືອນຈຽງ ບຸນເຂົ້າກຳ ຫຼື ປະຕິບັດກຳມະຖານຂອງພະສົງ ເປັນລະດູການສຶກສາອົບຮົມ ເຜີຍແຜ່ສິນລະທຳໃຫ້ແກ່ພະສົງສາມະເນນ ພໍ່ຂາວແມ່ຂາວ ພ້ອມທັງອອກຕົນຍາດໂຍມ ສັດທາສານຸທົ່ວໄປ ໃຫ້ຮູ້ຈັກສິນທຳໃນຮູບການປະພຶດປະຕິບັດທຳ, ການມີສ່ວນຮ່ວມໃນພິທີທາງສາສະໜາ ຢ່າງເຊັ່ນ ການຕ້ອນຮັບພະສົງເຂົ້າສູ່ທ້ອງຖິ່ນຂອງຕົນ, ການໄດ້ຟັງເທດ, ທຳມະບັນຍາຍ, ນຳໄປປະພຶດປະຕິບັດໃຫ້ເປັນບາບບຸນຄຸນໂທດ, ນຳໄປປະພຶດໃຫ້ສັງຄົມໄດ້ມີຄວາມຜາສຸກ, ສະຫງົບ, ມີຄວາມສາມັກຄີ, ເປັນທີ່ເພິ່ງທາງໃຈ ໃຫ້ເກີດປະໂຫຍດສູງສຸດ, ເປັນຄົນດີຂອງຊາດ, ຂອງສັງຄົມຍິ່ງໆຂຶ້ນໄປ. ສ້າງພະສົງໃຫ້ເປັນພະວິທະຍາກອນ, ພະວິປັດສະນາຈານ, ຝຶ ຝຶກໃຫ້ມີຈິດໂອບເອື້ອອາລີ, ມີເມດຕາ, ຈິດໃຝ່ໃນທາງທີ່ດີ ເພື່ອນຳໃຊ້ບຸກຄະລາກອນໃຫ້ມີປະສິດທິພາບ ແລະ ປະສິດທິຜົນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນກິດຈະກຳຂອງການເດີນທຸດົງ ຫຼື ໂຄງການປະຕິບັດທຳເຄື່ອນທີ່ປະຈຳປີ 2568 ປີທີ 3. ວັນທີ 24 ທັນວາທີ່ຜ່ານມານີ້, ເມືອງຊະນະສົມບູນໄດ້ຈັດພິທີບົ່ງຕົວແຕ່ງຕັ້ງ ແລະ ຍົກຍ້າຍພະນັກງານລັດຖະກອນບາງຫ້ອງການພາຍໃນເມືອງ. ພິທີໄດ້ຈັດຂຶ້ນຢູ່ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ສຳລານ ອ່ອນໄຊວຽງ ຮັກສາການເລຂາຄະນະບໍລິຫານງານພັກເມືອງ, ໂດຍມີທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ ແລະ ຮອງຫົວໜ້າຫ້ອງການ, ຄະນະພັກຮາກຖານຊີ້ນຳກຸ່ມ ແລະ ພະນັກງານລັດຖະກອນແຕ່ລະຫ້ອງການພາຍໃນເມືອງເຂົ້າຮ່ວມ. ໃນພິທີ, ທ່ານ ເສີດ ມະໂນທຳ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຊະນະສົມບູນ ສະບັບເລກທີ 537/ຄຈພມ ສບ ລົງວັນທີ 23 ທັນວາ 2025 ວ່າດ້ວຍການບົ່ງຕົວແຕ່ງຕັ້ງຮອງເລຂາໜ່ວຍພັກຫ້ອງການຊາວໜຸ່ມເມືອງ. ໃນນັ້ນຕົກລົງແຕ່ງຕັ້ງສະຫາຍ ໂກດາ ສີວິໄລ ເປັນຮອງເລຂາໜ່ວຍພັກຫ້ອງການຊາວໜຸ່ມເມືອງ, ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ສະບັບເລກທີ 210/ຄປມ. ບັນຍາກາດຂອງງານສະເຫຼີມສະຫຼອງບຸນປະເພນີກິນຈຽງໜໍ່ເປເຈົ້າຂອງຊົນເຜົ່າມົ້ງບ້ານທົ່ງນາມີ ເມືອງປາກກະດິງ ແຂວງບໍລິຄຳໄຊ ປະຈຳປີ 2025 ແມ່ນໄດ້ຈັດຂຶ້ນລະຫວ່າງວັນທີ 19 ຫາວັນທີ 25 ທັນວານີ້ ໂດຍໄດ້ມີພິທີເປີດງານສະເຫຼີມສະຫຼອງໃນຕອນເຊົ້າຂອງວັນທີ 24 ທັນວາ ຢູ່ທີ່ເດີ່ນກິນຈຽງຂອງບ້ານ ແລະ ເປັນກຽດເຂົ້າຮ່ວມຂອງທ່ານສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງບໍລິຄຳໄຊ, ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ທ່ານ ເສັງເຮີ ຫຼີຈ້າງ ນາຍບ້ານທົ່ງນາມີ, ມີທັງແນວລາວສ້າງຊາດຂັ້ນແຂວງ, ຂັ້ນເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ນັກທຸລະກິດພໍ່ຄ້າຊາວຂາຍ, ພ້ອມດ້ວຍຫົວໜ້າຊິງຊາວ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງຫຼວງຫຼາຍ. ກ່ອນການເປີດງານຍັງໄດ້ມີການຮັບຊົມເບິ່ງເປັນການສະແດງສິລະປະຈາກທາງສະຫະພັນແມ່ຍິງບ້ານໜຶ່ງລາຍການ ແລະ ນ້ອງນັກຮຽນອີກສາມລາຍການ, ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມເປັນເອກະລັກ ແລະ ຮີດຄອງປະເພນີອັນດີງາມຂອງຊົນເຜົ່າມົ້ງ. ຫຼັງຈາກນັ້ນ, ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ ກໍໄດ້ຂຶ້ນກ່າວເປີດພິທີ ແລະ ຜ່ານປະຫວັດຄວາມເປັນມາຂອງບຸນປະເພນີກິນຈຽງໜໍ່ເປເຈົ້າ. ເຜົ່າມົ້ງໃນເມື່ອກ່ອນແມ່ນເປັນເຜົ່າໜຶ່ງທີ່ມັກຢູ່ໃນເຂດພູດອຍ, ເປັນອາກາດທີ່ເຢັນ ແລະ ມັກຫາກິນຕາມທຳມະຊາດແບບເລື່ອນລອຍ ຢູ່ທີ່ພາກກາງ ແລະ ພາກເໜືອຂອງປະເທດລາວ. ມີຄວາມຫຼາກຫຼາຍທາງດ້ານວັດທະນະທຳ ແລະ ຮີດຄອງປະເພນີທີ່ມີຄວາມສຳຄັນ, ປະຕິບັດສືບສານກັນມາຢ່າງບໍ່ຂາດ ແລະ ເປັນເອກະລັກອັນໂດດເດັ່ນ, ເປັນຕົ້ນກໍແມ່ນການນຸ່ງຖື ແລະ ກໍປະເພນີກິນຈຽງ. ຄຳວ່າຈຽງແມ່ນເດືອນຈຽງ ຫຼື ເດືອນໜຶ່ງລາວ. ແຕ່ລະຄອບຄົວໄດ້ເກັບກູ້ຜົນຜະລິດເຂົ້າສາລີ ແລະ ຜົນຜະລິດອື່ນໆ ເຂົ້າເລົ້າຂຶ້ນເຮືອນໝົດແລ້ວ, ແມ່ນຈະໄດ້ມີການຈັດເປັນງານກິນຈຽງ ເພື່ອເປັນການສະເຫຼີມສະຫຼອງຜົນຜະລິດທີ່ເກັບກ່ຽວມາໄດ້ນັ້ນ. ການເຮັດບຸນກິນຈຽງແຕ່ລະປີຂອງຊົນເຜົ່າມົ້ງ ແມ່ນໄດ້ມີການຈັດພິທີທາງສາສະໜາຕາມຄວາມເຊື່ອຖືທີ່ສືບທອດກັນມາແຕ່ປູ່ຍ່າຕາຍາຍ. ຕໍ່ຈາກນັ້ນຈຶ່ງໄດ້ມີການສະເຫຼີມສະຫຼອງກັນຕາມທ່າແຮງທີ່ມີຂອງແຕ່ລະທ້ອງຖິ່ນນັ້ນເອງ. ແລະ ກໍເນື່ອງໃນໂອກາດທີ່ມີການສະເຫຼີມສະຫຼອງບຸນປີໃໝ່ຂອງຊົນເຜົ່າມົ້ງປີນີ້, ການນຳຂອງເມືອງປາກກະດິງ ແລະ ກໍຫຼາກຫຼາຍພາກສ່ວນກໍໄດ້ມອບເປັນກະຕ່າຂອງຂວັນໃຫ້ແກ່ການຈັດຕັ້ງຂອງບ້ານ ແລະ ບັນດາຊິງຊາວຂອງເຜົ່າ ເປັນການອວຍພອນໃຫ້ມີຄວາມໂຊກດີປີໃໝ່. ແລະ ສຳລັບການສະເຫຼີມສະຫຼອງບຸນປະເພນີກິນຈຽງໜໍ່ເປເຈົ້າຂອງຊົນເຜົ່າມົ້ງບ້ານທົ່ງນາມີໃນປີນີ້ ກໍໄດ້ຈັດຂຶ້ນຢ່າງຍິ່ງໃຫຍ່ ໂດຍໄດ້ມີຫຼາກຫຼາຍກິດຈະກຳ ເປັນຕົ້ນກໍຄື ກິລາງົວຊົນງົວ, ໂຍນໝາກຄອນ, ສິລະປະວັນນະຄະດີ ແລະ ກໍຍັງມີການວາງສະແດງຄ້າຂາຍສິນຄ້າ ພ້ອມທັງມີການຄົບງັນຢ່າງເບີກບານມ່ວນຊື່ນ ແລະ ຍັງມີຄວາມສະຫງົບປອດໄພອີກດ້ວຍ. ແລະ ໃນປີນີ້ກໍຖືໄດ້ວ່າເພິ່ນໄດ້ມີການຈັດຂຶ້ນຢ່າງຄຶກຄື້ນມ່ວນຊື່ນກັນເລີຍ ແລະ ນີ້